ຄວາມເປັນມາຂອງບຸນປີໃໝ່ ຫຼືວ່າບຸນສົງການເນາະ. ເຊິ່ງບຸນສົງການເປັນພາສາສັນສະກຣິດເນາະ. ຄັນແປເປັນພາສາລາວເຮົາກໍແປວ່າເຄື່ອນຍ້າຍ ເຄື່ອນຍ້າຍ ໝາຍເຖິງປີເກົ່າ ແລ້ວຈະເຄື່ອນຍ້າຍໄປສູ່ປີໃໝ່ເນາະ. ເພິ່ນຈະເອີ້ນວ່າສົງການ ໝາຍເຖິງເຄື່ອນຍ້າຍ ປ່ຽນປີເນາະ ປີເກົ່າເປັນປີໃໝ່. ປີໃໝ່ຢູ່ໃນທີ່ນີ້ເປັນປີໃໝ່ຂອງ ຈສ ເນາະ ຈຸລະສັກກະລາດ ເປັນ ຈສ 1387 ປີນີ້ເນາະ ເຂົ້າສູ່ປີໃໝ່. ແຕ່ວ່າສ່ວນ ພ.ສ. ພຸດທະສັກກະລາດ ໝາຍເຖິງເດືອນ 6 ເນາະ ເດືອນ 6 ເພັງ ພະພຸດທະເຈົ້າປະລິນິບພານປ່ຽນ. ສ່ວນປ່ຽນປີໃໝ່ໃນຊ່ວງປີໃໝ່ລາວນີ້ເປັນປ່ຽນ ຈສ ເນາະ ຈສ ປີໃໝ່. ສະນັ້ນແລ້ວ ອັນນີ້ກໍເປັນວັນໜຶ່ງທີ່ບຸນ ເອີ້ນວ່າຢູ່ໃນຮີດ 12 ເນາະ ຮີດ 12 ມັນຈະມີ 12 ເດືອນ 12 ເດືອນນັ້ນ ແຕ່ລະເດືອນຈະມີບຸນ ມີບຸນ ມີບຸນຢູ່ ແຕ່ວ່າລາວເຮົາກໍຖືວ່ານັບຄ່ຳ ກໍເລີຍເປັນເດືອນ 5 ເນາະ ບຸນສົງການກໍເລີຍເປັນບຸນປະຈຳເດືອນ 5 ແຕ່ຍັງເປັນເມສາຢູ່ ແຕ່ວ່າບຸນທີ່ເຮົານັບເດືອນວ່າ 1 ຄ່ຳ 2 ຄ່ຳ ຈະເປັນເດືອນ 5 ແລ້ວ. ສະນັ້ນ ທຳມະໃນມື້ນີ້ເນາະ ອາຈານກໍຊິວາງຫົວຂໍ້ວ່າ ພະພຸດທະເຈົ້າວ່າ ປະມາໂທ ມັດຈຸໂນ ພາທັງ ຄວາມປະໝາດເປັນຫົນທາງແຫ່ງຄວາມຕາຍ. ພະພຸດທະເຈົ້າເພິ່ນໄດ້ສອນມາຕັ້ງແຕ່ເພິ່ນຕັດສະຮູ້ ເພິ່ນກໍເຕືອນບັນດາສາວົກຂອງເພິ່ນ ຫຼືວ່າມະນຸດທັງຫຼາຍ ເຕືອນເລື້ອຍໆວ່າ ເຮົາຈົ່ງຢ່າປະໝາດໃນການໃຊ້ຊີວິດ. ກໍຄືດັ່ງເຮົາທີ່ເຫັນ ກໍເຮົາກໍໄດ້ເຮັດນາງສັງຂານເນາະ. ຄຳວ່າສັງຂານນີ້ໝາຍເຖິງສັບພະສິ່ງທັງປວງ ມັນຈະປ່ຽນໄປເລື້ອຍໆ ປ່ຽນຈາກປີນີ້ໄປປີໃໝ່ ປີໃໝ່ກໍຍ້າຍໄປປີເນີເລື້ອຍໆ. ໃນຊີວິດຂອງເຮົານີ້ ການດຳເນີນຊີວິດຈາກປີນີ້ໄປຫາປີໃໝ່ໄປເລື້ອຍໆ. ຄຳວ່າປີໃໝ່ໃນທີ່ນີ້ໃຫ້ເຮົາເຕືອນໃຫ້ເຮົາຮູ້ວ່າ ການໃຊ້ຊີວິດຂອງເຮົາຄົບຮອບຄົບຈົບປີໜຶ່ງ ລະຫວ່າງປີໃໝ່ປີກາຍຈົນມາຮອດປີໃໝ່ຂອງປີນີ້ ແລ້ວກໍເຕືອນໃຫ້ເຮົາຮູ້ວ່າ ຊີວິດມັນຈະເດີນໄປເລື້ອຍໆ ບໍ່ມີວັນຈະກັບມາເນາະ. ສະນັ້ນ ຈົ່ງຢ່າປະໝາດໃນຊີວິດເນາະ. ການບໍ່ປະໝາດໃນຊີວິດນັ້ນ ພຸດທະເຈົ້າໃຫ້ເຮົາຢູ່ໃນສະຕິ. ການເວົ້າກໍໃຫ້ມີສະຕິ ແລ້ວກໍການປະພຶດປະຕິບັດທຸກຢ່າງກໍໃຫ້ມີສະຕິ. ຄັນເຮົາມີສະຕິແລ້ວຈະບໍ່ປະໝາດເນາະ. ຄັນຖ້າເຮົາປະໝາດ ພະພຸດທະເຈົ້າວ່າ ຄວາມປະໝາດເປັນຫົນທາງແຫ່ງຄວາມຕາຍ. ບໍ່ແມ່ນປະໝາດປຸບມັນຊິຕາຍເລີຍ ບໍ່ຫາຍໃຈ ບໍ່ແມ່ນຈັ່ງຊັ້ນເນາະ. ມັນຈະຕາຍຈາກບຸນກຸສົນ ຕາຍຈາກຄຸນງາມຄວາມດີ. ເຜີໆ ຖ້າປະໝາດໜັກໄປກວ່ານັ້ນ ກໍຈະຕາຍຈາກຊີວິດຮ່າງກາຍຂອງເຮົາໃນທີ່ສຸດເນາະ. ສະນັ້ນ ໃນມື້ນີ້ເປັນບຸນສົງການເນາະ ອາຈານຊິເລົ່າປະຫວັດຄວາມເປັນມາໜ້ອຍໜຶ່ງກ່ຽວກັບບຸນສົງການເນາະ. ໃນບຸນສົງການນີ້ ເປັນ ຄັນຊິເວົ້າໄປກໍເປັນຮີດຄອງຂອງສາສະໜາຮິນດູເນາະ. ຢູ່ໃນຄຳພີຂອງຮິນດູນະ ຈະມີນິທານເລົ່າຂຶ້ນມາ ເປັນຫຍັງເຮົາຈຶ່ງເຮັດນາງສັງຂານ ເປັນຫຍັງຈຶ່ງມີຫົວພະຍາກະບິນລະພົມ. ບາງຄົນກໍຈະສົນໃຈ ແຕ່ວ່າບໍ່ເຂົ້າໃຈຄວາມໝາຍເນາະ. ອາຈານຊິເລົ່າເລື່ອງສັ້ນໆໃຫ້ຟັງເນາະ. ແຕ່ກີ້ແຕ່ກ່ອນນະ ມີພະຍາກະບິນລະພົມເນາະ ເຊິ່ງຫົວເພິ່ນຢູ່ທາງຂ້າງໜ້ານີ້ເນາະ ພະຍາກະບິນລະພົມ. ແລ້ວກໍມີທ້າວທຳມະບານກຸມານເກີດຂຶ້ນຢູ່ໃນໂລກເຮົານີ້. ທ້າວທຳມະບານກຸມານນີ້ເປັນຄົນທີ່ສະຫຼາດຫຼັກແຫຼມ ຮຽນຈົບທຸກຊາດເນາະ ຈົບໄຕເພດນັ້ນແຫຼະ ວ່າຊັ້ນຊະ. ເກັ່ງ ມີປັນຍາແຫຼມຄົມ ເກັ່ງ ຮັບຮູ້ທຸກຢ່າງ ແລະກໍຕອບໄດ້ທຸກບັນຫາ. ພະຍາກະບິນລະພົມນີ້ຈຶ່ງຢາກມາລອງພູມ ຢາກມາລອງປັນຍານະ ກໍເລີຍລົງມາທ້າພະນັນກັບທ້າວທຳມະບານກຸມານນີ້ວ່າ ໃຜ ເຮົາຊິທາຍບັນຫາທ່ານສາມຂໍ້ ຖ້າທ້າວທຳມະບານກຸມານນີ້ຕອບໄດ້ສາມຂໍ້ນີ້ ເພິ່ນຈະຕັດຄໍເນາະ ເພື່ອບູຊາ. ແຕ່ຖ້າທ້າວທຳມະບານກຸມານບໍ່ຕອບໄດ້ ກໍຕັດຄໍບູຊາຄືກັນ. ສະນັ້ນການພະນັນຈຶ່ງມີຂຶ້ນເນາະ ເພື່ອໃຫ້ຮູ້ວ່າຕົວເອງເກັ່ງກວ່າໝູ່ໃນໂລກເນາະ. ສະນັ້ນແລ້ວເພິ່ນກຳນົດໃຫ້ເວລາ 7 ວັນ ໃຫ້ຫາຄຳຕອບໃຫ້ເພິ່ນວ່າ ສາມຂໍ້ເນາະ ເພິ່ນບອກວາງຄຳຖາມສາມຂໍ້ວ່າ ຕອນເຊົ້າລາສີຂອງຄົນເຮົາຢູ່ທີ່ໃດ? ຄຳຖາມເດ້ ຄຳຖາມຂອງພະຍາກະບິນລະພົມຖາມເນາະ. ຕອນສາຍລາສີຂອງຄົນເຮົາຢູ່ໃສ? ແລ້ວກໍຕອນແລງລາສີຂອງຄົນເຮົາຢູ່ໃສ? ສາມຂໍ້ນີ້ແຫຼະ. ບັດນີ້ທ້າວທຳມະບານກຸມານກໍວ່າ ເຮົາຮຽນມາຈົນຈົບ ບໍ່ມີໃນຕຳລາເນາະ. ກໍເລີຍເປັນບັນຫາໃຫຍ່ແລ້ວບັດນີ້. ກໍເລີຍໄປຊອກໝູ່ຊອກຮຽນຢູ່ໃສ ຖາມຜູ້ໃດກໍບໍ່ຮູ້ບັດນີ້ເນາະ ຕົວເອງກໍບໍ່ຮູ້ ມັນບໍ່ມີໃນຕຳລາ. ຈົນຮອດວັນທີ 7 ແລ້ວ ວ່າວັນທີ 7 ມື້ອື່ນນີ້ລະ ກູຊິຕາຍຄັກວ່າຊັ້ນ. ເຮັດຈັ່ງໃດເດ ໂສກເສົ້າເສຍໃຈແລ້ວບັດນີ້. ໄປນັ່ງເຫງົາຫງອຍຢູ່ໃນຕົ້ນໄມ້ເນາະ ຕົ້ນໄມ້ໃຫຍ່. ແລ້ວບັງເອີນມື້ນັ້ນມີນົກອິນຊີຜູ້ເມຍນະ ຈົ່ມກັນວ່າ ມື້ອື່ນເຮົາຊິໄດ້ກິນອາຫານດີ ເພິ່ນວ່າ. ກິນອາຫານຫຍັງເດ ເພິ່ນກໍຖາມໄປຖາມມາເນາະ ເພິ່ນວ່າ ໂອ້ ເຮົາຊິໄດ້ກິນອາຫານເປັນຊີ້ນຂອງທ້າວທຳມະບານກຸມານ. ເພິ່ນທາຍບັນຫາກັນ ເພິ່ນຕອບບໍ່ໄດ້. ມັນຊິມີການຂ້າເກີດຂຶ້ນ ມື້ອື່ນເຮົາຊິໄດ້ກິນຊີ້ນເພິ່ນວ່າຊັ້ນເດ ອາຫານດີໆ ແຊບ ເພິ່ນວ່າຊັ້ນ. ເດີ ບັດນີ້ຜູ້ເມຍຂອງນົກອິນຊີນັ້ນກໍຢາກຮູ້ເດ້ ເອົ້າ ເປັນຫຍັງເຂົາຄືໄດ້ຂ້າກັນເນາະ? ອັນນັ້ນກໍເລີຍບອກວ່າ ເຂົາທາຍບັນຫາກັນ ລະຫວ່າງກະບິນລະພົມກັບທຳມະບານກຸມານເນາະ. ຖ້າທ້າວທຳມະບານກຸມານບໍ່ຕອບບໍ່ໄດ້ກໍຖືກຕັດຄໍ ເຮົາກໍໄດ້ກິນຊີ້ນຢູ່ດີ. ຖ້າກະບິນລະພົມທາຍບໍ່ໄດ້ກໍຖືກຕັດຄໍ ເຮົາກໍໄດ້ກິນຊີ້ນຢູ່ດີ. ຜູ້ນົກອິນຊີຜູ້ເມຍນັ້ນກໍຖາມອີກວ່າ ເອົ້າ ເຂົາທາຍບັນຫາຫຍັງຄືໄດ້ຂ້າກັນເນາະ? ກໍມີຢູ່ຈັ່ງຊີ້ ເພິ່ນວ່າ ບັນຫາເພິ່ນນັ້ນມີຢູ່ສາມຂໍ້ເນາະ. ຕອນເຊົ້າ ສິລິຂອງຄົນ ຫຼືວ່າລາສີຂອງຄົນຢູ່ໃສ? ຕອນສາຍຢູ່ໃສ? ຕອນແລງຢູ່ໃສ? ເພິ່ນຖາມ. ແລ້ວບັດນີ້ຜູ້ເມຍນົກອິນຊີນັ້ນກໍມາສະຫຼອກຄອກຖາມອີກວ່າ ເອົ້າ ວ່າຊັ້ນ ເຈົ້າຮູ້ບໍ່ວ່າຢູ່ໃສ? ເພິ່ນກໍເລີຍບອກເນາະ ຕອນເຊົ້າຢູ່ໜ້າ ເຫັນບໍ່? ມະນຸດທຸກຄົນຕື່ນມາ ມັນຈະບໍ່ມີລາສີ ເຫັນບໍ່? ຕອນເຊົ້າ ໜ້າບູດ ໜ້າບຶ້ງ ຫຼືຄຽດຫຍັງກໍບໍ່ຮູ້ແຫຼະ ຕ້ອງໄດ້ໄປລ້າງໜ້າໃຫ້ສະຫວ່າງ ມີລາສີຂຶ້ນມານີ້. ແລ້ວບັດນີ້ຕອນສາຍ ຄົນເຮົາອົບເອົ້າ ຮ້ອນເອົ້າຫຼາຍກໍເອົານ້ຳມາຫົ່ມໆເສິກນີ້ໃຫ້ໃຈເຢັນລົງ ລາສີຢູ່ທີ່ເອິກ ເພິ່ນວ່າ. ຕອນແລງເດຢູ່ທີ່ຕີນ ເພາະວ່າກ່ອນຊິເຂົ້ານອນຕ້ອງລ້າງຕີນຊະ ແລ້ວຈະເປັນເຮັດໃຫ້ຄົນເຮົາມີລາສີສວຍງາມ. ອ້າວ ບາດນີ້ເພິ່ນ ທ້າວທຳມະບານກຸມານຢູ່ກົກໄມ້ຫັ້ນໄດ້ຍິນເນາະ ເພິ່ນກໍດີໃຈແລ້ວ ເພິ່ນກໍມາຕອບ ມາຕອບອັນນ່າ ພະຍາກະບິນລະພົມ. ສຸດທ້າຍພະຍາກະບິນລະພົມກໍເລີຍໄດ້ຍອມຮັບຄຳຕອບທີ່ຖືກຕ້ອງ ກໍເລີຍຂໍຫົວເຈົ້າຂອງເພື່ອບູຊາຕາມທີ່ໄດ້ພະນັນໄວ້. ກໍແປວ່າຫົວຂອງພະຍາກະບິນລະພົມນີ້ ມັນຈະແປກຢູ່ບ່ອນໜຶ່ງວ່າ ຄັນຕົກໃສ່ນ້ຳ ມະຫາສະໝຸດກໍຈະເຫືອດແຫ້ງເນາະ, ຖ້າຕົກໃສ່ດິນ ແຜ່ນດິນກໍຈະຮ້ອນ ໄຟໄໝ້ລາມໄປທົ່ວ. ສະນັ້ນຕ້ອງໄດ້ເອົາຜ້າຄຳເນາະ ມາຮອງຮັບ. ພະຍາກະບິນລະພົມເພິ່ນມີລູກສາວຢູ່ເຈັດນາງ ມາຮອດປີໃໝ່ທຸກໆປີ ຮີດຄອງປະເພນີຂອງໃນຊ່ວງປີໃໝ່ນີ້ ແມ່ນການຊຳລະລ້າງສິ່ງບໍ່ດີເນາະ, ເພິ່ນກໍເລີຍຜັດກັນລະຫວ່າງນາງສັງຂານທັງເຈັດນະ ມາເອົາຫົວເພິ່ນມາລ້າງສະສົງເນາະ. ອັນນີ້ກໍເປັນປະຫວັດຫຍໍ້ໆ ເພາະວ່າເວົ້າໄປຫຼາຍ ເວລາກໍບໍ່ພໍ. ສະນັ້ນກໍຜູ້ໃດສົນໃຈກໍໄປເບິ່ງຢູ່ໃນຕຳລາເນາະ ແລ້ວກໍມາຖາມອາຈານຄືນອີກເທື່ອໜຶ່ງກໍໄດ້. ອັນນີ້ເປັນນິທານ ຫຼືວ່າກອບຢູ່ໃນບຸນສົງການເນາະ.